ກາບທັກທາຍສະບາຍດີ ບັນຍາກາດຍາມເຊົ້າໆ ສະບາຍດີແລ້ວ ສະບາຍດີແລ້ວ ສະບາຍດີ FC ນີ້ ນີ້ລູກ ນີ້ ສະບາຍດີໄວ້ ສະບາຍດີໄວ້ ທຸໄວ້ ທຸ ໂອ້ ຍັງອາຍຢູ່ລູກສາວກໍໄດ້ ຫາກະຕື່ນນອນ ບັນຍາກາດຍາມເຊົ້າໆ ທ່ານຜູ້ຊົມເນາະ. ສຳລັບມື້ນີ້ ບັນຍາກາດຂອງມື້ນີ້ ບ່າວຕຸກກະຕິດພາລະກິດມື້ນີ້ເນາະ ວ່າຊິໄດ້ເດີນທາງກັບພຸ້ນແຫຼະ ບ້ານເກີດເມືອງນອນ ບ່ອນຝັ່ງໄຊບື ບ່ອນພືດໄຊແຮ່ ເພາະວ່າມີວຽກໜ້ອຍໜຶ່ງ ກໍຄືວຽກຈຳເປັນທາງຄອບຄົວເນາະ ພິເສດ. ມື້ນີ້ກໍມີທາງທີມງານອ້າຍພີ່ເພິ່ນເດີນທາງມາແຕ່ພຸ້ນແຫຼະ ປະເທດໄທພຸ້ນລະພີ່ນ້ອງເນາະ ເຖິງວ່າທາງເຮົາກໍບໍ່ໄດ້ພົບກັນ ບໍ່ໄດ້ເຈີກັນ ມີແຕ່ໂທຫາກັນ ນີ້ກໍຖືວ່າດົນນານແລ້ວມື້ນີ້ເນາະ. ມື້ນີ້ເພິ່ນເລີຍມາແວະຢ້ຽມຢາມແຕ່ມື້ວານນີ້ ແຕ່ວ່າບ່າວຕຸກບໍ່ໄດ້ຖ່າຍຄລິບ ມື້ນີ້ກໍຊິໄດ້ແຍກຍ້າຍກັນ ກໍເລີຍວ່າຊວນເພິ່ນ ອ້າຍພີ່ເພິ່ນກັບນ້ອງສາວເພິ່ນມາກິນເຂົ້າກິນນ້ຳຢູ່ເຮືອນມື້ນີ້ເນາະ ແລ້ວກໍຊິໄດ້ແຍກຍ້າຍ ເພິ່ນກໍຊິໄດ້ເດີນທາງໄປ ເພາະວ່າເພິ່ນເນາະ ກໍຊິບໍ່ໄດ້ຕ້ອນຮັບອ້າຍພີ່ເພິ່ນນັ້ນແຫຼະມື້ນີ້ເນາະ. ເອົາ ສະບາຍດີ ມາກິນເຂົ້ານຳກັນນະ. ສະບາຍດີ ຊິເບິດໄດ້ ຟ້າວໆມາກິນເດ້. ສະຫວັດດີຕຸກວິຖີລາວນະ. ນີ້ ໂອ້ໂຫ ເດີນທາງມາເມື່ອວານຄ່ຳແລ້ວນະຮະ ກໍບໍ່ໄດ້ບອກຕອນແລກວ່າຊິພາກັນມາ ບໍ່ຮອດນີ້ດອກ. ຮອດເຕັມທີ່ກໍເມືອງວິລະ ວິລະເນາະ ກໍຮອດວິລະແລ້ວກໍ ຫ້ວຍ ໄປເຊໂປນ ຮອດເຊໂປນ ໂອ້ ໄປຕຸກວິຖີລາວໃກ້ໆນີ້ ຂີ່ມາຮອດເມືອງນອງນີ້ ແບບວ່າເຈີອາກາດໜາວເລີຍ ອາກາດມັນໜາວ ໜາວອີ່ຫຼາຄຳແພງເອີຍ. ບ້ານເຈົ້ານະອາກາດຄືໜາວແທ້ ຫື? ໂອ້ຍ ເອັດອອກກອກແກກເອີຍ ງາມແທ້. ເບິ່ງລູກສາວກໍໄດ້ພີ່ນ້ອງເອີຍ ງາມເດ້ແມ່ເນາະ ງາມເດ້ແມ່ ຄັນບໍ່ງາມ ຄັນບໍ່ງາມຂ້ອຍບໍ່ເອົາເດ້ລະ. ຫຍອກກັນ ກິນເຂົ້ານຳກັນ ຫາມື້ນີ້ມີໂອກາດໄດ້ມາກິນເຂົ້າ ຕຸກກໍຊິບໍ່ຢູ່ອີກບັດນີ້ ແມ່ນລະ ແຕ່ເຮົາກໍຈະໄປຮ່ວມທຣິບກັນຈັກທຣິບໜຶ່ງນະ ໂດຍ ສະຫຼັບນິດໜຶ່ງ ສະຫຼັບຊ່ວງເຊົ້າ ໂດຍ ນີ້ແຫຼະ ຊ່ວງທ່ຽງມາກໍເຮົາກໍແຍກຍ້າຍກັນ ໃຜຊິໄປໃສກັນ ຕຸກກໍມີພາລະ ເຮົາກໍມີພາລະຄືກັນ ຕ່າງຄົນຕ່າງມີໜ້າທີ່ ແມ່ນ ຕ່າງມີພາລະພີ່ນ້ອງເອີຍ. ໂດຍ ອັນນີ້ແຫຼະ ໄດ້ມາເຫັນໜ້າເຫັນຕາກັນ ໄດ້ຢ້ຽມຢາມຖາມຂ່າວ ກິນເຂົ້າກິນນ້ຳກໍດີໃຈແລ້ວ. ສະບາຍດີປາດຖະໜາ. ສະບາຍດີ. ໂອ້ ບໍ່ໄດ້ເຈີກັນແລ້ວເນາະ ສາວລາວຄຳມ່ວນນີ້ດົນແລ້ວ ດົນເຕີບ ດົນແລ້ວ ຕັ້ງແຕ່ປີກາຍນີ້ພຸ້ນບໍ່ ແມ່ນບໍ່? ແຕ່ປີກາຍນີ້ແຫຼະ ແຕ່ເຮົາກໍເລີຍ ເອົາມາເທື່ອທີສອງບໍ່? ຄັ້ງທີສອງ ເທື່ອທີສອງ ເທື່ອທີສາມແຫຼະ ສອງ ເຈີກັນສາມເທື່ອ ມາສອງເທື່ອ ອໍ ມາແລ້ວມາສອງເທື່ອເນາະ ມາສອງເທື່ອບໍ່? ມາຕອນໃດ? ເທື່ອນີ້ ເທື່ອນັ້ນກໍເທື່ອນີ້ ກໍສອງເທື່ອ ສອງ ເຮົາໄປເຈີກັນຢູ່ໄທເທື່ອໜຶ່ງເປັນສາມ ເນາະ ໂອ້ ບໍ່ໄດ້ນັບເທື່ອນີ້ ບໍ່ໄດ້ນັບເທື່ອຢູ່ໄທ. ໂອເຄ ມາພີ່ນ້ອງ ກິນເຂົ້າກິນນ້ຳນຳກັນເດີ ອາຫານບ້ານໆເຮົານີ້ແຫຼະ ແຊບຫຼາຍ ແກງຂີ້ເຫຼັກ ແກງເຫຼັກໄດ້ນີ້ນະ ກິນໄດ້ບໍ່ແກງເຫຼັກ? ໂອ້ໂຫ ເມນູໂປດເລີຍນີ້ນະ ຢູ່ປະເທດໄທກິນແຕ່ອັນນີ້ແຫຼະ ແກງຂີ້ເຫຼັກ ແລ້ວກໍຕົ້ມປາ ແລ້ວກໍມີ ອັນນີ້ເປັນໝົກປາ ໝົກປາທຳມະຊາດຕົວນີ້ເນາະ. ບອກໄວ້ກ່ອນນະ ເມນູທີ່ຕຸກຈັດມານີ້ ບ້ານເຮົາມີເບິດ ມີໝົດເນາະ ກໍກິນຄືກັນນະ ນັ້ນແຫຼະ ຢ້ານອ້າຍພີ່ກິນບໍ່ໄດ້ນັ້ນນະ ຄວາມໝາຍນະ ລາວຄືກັນນັ້ນແຫຼະ ເຮົາກໍລາວຄືກັນ ພີ່ນ້ອງເອີຍ ກິນເຂົ້າກິນນ້ຳນຳກັນ. ຫຼັງຈາກກິນເຂົ້າກິນນ້ຳເສັດສິ້ນເປັນທີ່ຮຽບຮ້ອຍ ສອງອ້າຍນ້ອງເພິ່ນກໍຊິໄດ້ອອກເດີນທາງແລ້ວມື້ນີ້ເນາະ ໄປເອົາປະຫວັດຄົວແກ້ງອາລ່ອງເນາະ ປີສຸດທ້າຍເດີ ປີນີ້ເດີ ປີໜ້າຈະບໍ່ມີແລ້ວ ປີສຸດທ້າຍ ແມ່ນລະ ໂອ້ ປີໜ້າຈະບໍ່ມີແລ້ວ ເປັນຫຍັງຄືບໍ່ເຮັດ ເປັນຫຍັງຄືບໍ່ເຮັດ ເພາະວ່າເຂົາເຈົ້າເຮັດຂົວໃໝ່ ຫຼືວ່າສະພານທີ່ວ່າມັນເປັນຂົວມາດຕະຖານເລີຍບັດນີ້ເນາະ ຊາວບ້ານເພິ່ນກະ ເນື່ອງຈາກວ່າມັນຕ້ອງໄດ້ໃຊ້ອຸປະກອນ ວັດສະດຸ ອຸປະກອນວັດຖຸດິບຫຼາຍ ເປັນໄມ້ຕອກຄອກຕາແມ່ນຫຍັງຕ່າງໆ ແລ້ວມັນໃຊ້ງົບປະມານຫຼາຍສູງ ຫຼືວ່າທຳລາຍປ່າໄມ້ຫຼາຍໂພດ ແລະເຂົາເຈົ້າກໍມີຂົວຕົວໃໝ່ຂຶ້ນມາ ເພາະວ່າເຂົາເຈົ້າຈະເຮັດພຸ້ນແຫຼະ ຍຸດທະສາດອອກໃສ່ເມືອງຕາໂອ້ຍ ເມືອງຕາໂອ້ຍ ເມືອງຫຍັງເກາະ ເມືອງຫຍັງ ຕຸ້ມລານ ຕຸ້ມລານ ອອກເສັ້ນນັ້ນເລີຍ ເປັນເສັ້ນທາງໂຮຈິມິນເລີຍ ໂຮຈິມິນເທວ ອອກເສັ້ນພຸ້ນເລີຍ ສະບາຍເລີຍ ຕໍ່ໄປຫັ້ນນະ ກໍເລີຍ ກະເພິ່ນຄາດວ່າຈະໃຫ້ແລ້ວໃນປີຊິມານີ້ແຫຼະ ໝົດປີນີ້ ປີຊິມາປີໜ້າແມ່ນເປີດ ສະແດງວ່າຈະບໍ່ມີແລ້ວຂົວໂຕນີ້ ສະນັ້ນພານ້ອງສາວໄປເກັບຮູບພາບບັນຍາກາດເດີ ອ້າຍພີ່ເດີ ຕ້ອງຂໍໂທດຂໍອະໄພຫຼາຍໆ ທີ່ເດີນທາງມາແລ້ວບໍ່ໄດ້ຕ້ອນຮັບເຕັມທີ່ ເນື່ອງຈາກວ່າມາເຊີໄພໂພດ ເອົາເຊີໄພ ເອົາຊິບໍ່ບອກກັນຕອນແລກ ຄັນບໍ່ບອກ ຄັນບໍ່ບອກໃຫ້ບໍ່ເຫັນເລີຍ ຕຸກໄປແລ້ວເນຍ ໂອ້ຍ ວ່າຈະມາເຊີໄພມື້ນີ້ກໍໃຫ້ຄັກກັນເນາະ ໃຫ້ບໍ່ເຈີກັນ ໂອເຄ ພີ່ນ້ອງເອີຍ ອ້າຍພີ່ເພິ່ນກໍຊິໄດ້ເດີນທາງແລ້ວນີ້ ໂອເຄ ບາຍບາຍ ບາຍບາຍ ຫາຂະໜົມຍ່ຳໄປສຸດທາງເດີ ໂອເຄ ເສັ້ນທາງການເດີນທາງຫຼັງຈາກທີ່ເວົ້າກັນ ຫຼືວ່າກິນເຂົ້າເຊົ້າກັບເຂົາອ້າຍແຂກເພິ່ນເນາະ ເພິ່ນກໍໄດ້ເດີນທາງມາທ່ຽວແກ້ງອາລ່ອງ ສຳລັບບ່າວຕຸກ ແລ້ວກະແມ່ນ້ອງນິຕາກໍໄດ້ພາກັນເດີນທາງໄປທີ່ແຂວງຄຳມ່ວນ ຫຼືວ່າບ້ານເກີດຂອງບ່າວຕຸກເອງເນາະ ເພາະວ່າບ່າວຕຸກກໍຕິດພາລະກິດ ກໍເລີຍໄດ້ເດີນທາງ ອອກເດີນທາງແລ້ວ ສອງຄົນປະລູກສາວໄວ້ຢູ່ກັບເຂົາປ້າເນາະ ເຂົາປ້າເຂົາລຸງເຂົາແມ່ເຖົ້າ. ຕອນນີ້ເຮົາສອງຄົນສອງຜົວເມຍພາກັນເດີນທາງມາຮອດເມືອງເຊໂປນແລ້ວພີ່ນ້ອງ. ອັນນີ້ ເຂດຕົວເມືອງເຊໂປນ. ກໍບໍ່ມີຫຍັງເນາະ ຄລິບນີ້ກໍຄລິບທີ່ເກັບຮູບພາບບັນຍາກາດໃນລະຫວ່າງເສັ້ນທາງການເດີນທາງກັບບ້ານເກີດເນາະ ຂອງບ່າວຕຸກ ອັນນີ້ກັບແມ່ນິຕານີ້ເນາະ. ເພິ່ນກໍຊິເມື່ອຍໆ ພີ່ນ້ອງເອີຍ ລູກສາວບໍ່ໄດ້ກັບນຳມື້ນີ້ ເລີຍເຮົາສອງຄົນພາກັນກັບ ວ່າຈະພຸ້ນແຫຼະ ພາກັນໄປພັກກິນເຂົ້າຢູ່ເຊໂປນ ພີ່ນ້ອງເອີຍ. ລົດກໍຈະຫຼາຍເນາະ ຊ່ວງນີ້ນະ. ກັບສຸກສະບາຍດີ ບັນຍາກາດຍາມຕອນແລງໆເນາະ. ສຳລັບຄລິບວິດີໂອນີ້ ບ່າວຕຸກຢູ່ທີ່ບ້ານເກີດ ກໍຄືບ້ານຫາດໃຫຍ່ ເມືອງຫີນບູນ ແຂວງຄຳມ່ວນ. ໃນ 2-3 ວັນທີ່ຜ່ານມານັ້ນ ກໍຄືບ່າວຕຸກບໍ່ໄດ້ລົງຄລິບ ຫຼືວ່າງຽບໄປເລີຍເນາະ ງຽບຫາຍຈາກວົງການຢູທູບໄປເລີຍ ເນື່ອງຈາກວ່າບ່າວຕຸກໄດ້ມີພາລະກິດເດີນທາງກັບມາບ້ານຢ່າງເລັ່ງດ່ວນ ກໍເລີຍບໍ່ໄດ້ມີໂອກາດໄດ້ອັບຄລິບວິດີໂອໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ມື້ນີ້ເລີຍໄດ້ມີໂອກາດເນາະ ວ່າງໆແດ່ ບັນຍາກາດຍາມແລງ ເລີຍພາທ່ານຜູ້ຊົມເນາະ ມາເກັບເອົາຮູບພາບບັນຍາກາດຂອງໝູ່ບ້ານ ເຊິ່ງວ່າບ້ານບ່າວຕຸກນີ້ຕິດກັບຝັ່ງໄທ ຫຼືວ່າປະເທດໄທ ກໍຄືທາງຟາກພຸ້ນເນາະ ທ່ານຜູ້ຊົມເນາະ. ທາງຟາກພຸ້ນກໍຄືຈະເປັນປະເທດໄທ ນີ້ມີຫາດສວຍໆງາມໆເລີຍ. ອັນນີ້ແມ່ນບ້ານເກີດຂອງບ່າວຕຸກເອງ ເຊິ່ງວ່າຟາກນັ້ນຈະເປັນຕຳບົນໄຊບູລີ ອຳເພີທ່າອຸເທນ ຈັງຫວັດນະຄອນພະນົມ ຈັງຫວັດນະຄອນພະນົມ ທ່ານຜູ້ຊົມເນາະ. ດຽວບ່າວຕຸກຈະຖ່າຍບັນຍາກາດທາງຝັ່ງນັ້ນໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ນີ້ທ່ານຜູ້ຊົມເນາະ ອັນນີ້ຄືບັນຍາກາດຄ້ອຍຄ່ຳລົງແລງ ເຮົາກໍຈະເຫັນຊາວບ້ານ ພີ່ນ້ອງເອີຍ ນີ້ ເຫັນຊາວບ້ານເພິ່ນລົງມາຫາປາ ເຊິ່ງວ່າໃນເຂດບ້ານບ່າວຕຸກນີ້ເນາະ ໃນເຂດນີ້ກໍຈະນີ້ແຫຼະ ອາໄສຫາປູຫາປານີ້ເປັນຫຼັກເນາະ ຫາຢູ່ຫາກິນຕາມທຳມະຊາດ. ແລ້ວກະດຽວຈະແພນກ້ອງໃຫ້ເບິ່ງເປັນຊ້າໆເນາະ ອາດຈະໄວແດ່ ກໍຕ້ອງຂໍໂທດຂໍອະໄພ. ອັນນີ້ແມ່ນເຮົາແນມເຫັນຈະແມ່ນຝັ່ງໄທ ພີ່ນ້ອງນີ້ ຝັ່ງນີ້ຈະເປັນປະເທດໄທເນາະ. ນີ້ຊູມເຂົ້າໃກ້ໆ ໂຕນີ້ຄືຊິແມ່ນເຂດແຖວ ຈັກບ້ານອີ່ຫຍັງເນາະ ເຂດນີ້ເນາະ ທາງຝັ່ງປະເທດໄທເດ້ນີ້ເນາະ. ບ່າວຕຸກກໍບໍ່ຮູ້ຄືກັນ ແຖວນີ້ຈະເປັນເຂດບ້ານອີ່ຫຍັງຂອງປະເທດໄທ. ຖ້າໃຜຢູ່ເຂດນີ້ ຫຼືວ່າເປັນ FC ບ່າວຕຸກ ກໍສາມາດທັກທາຍມາໄດ້ເນາະ. ເນີ້ຍ ມັນຈະມີຂົວ ແລ້ວກໍມີຫ້ວຍນະເນາະ. ຂຶ້ນມາທາງເໜືອໜ້ອຍໜຶ່ງນີ້ ກໍຈະເປັນບ່ອນໂຮມສະເຕເນາະ ເປັນບ່ອນພັກຜ່ອນຢ່ອນໃຈ ພັກຜ່ອນຢ່ອນອາລົມໄດ້ໃນເຂດນີ້ເນາະ. ນີ້ເປັນບ່ອນທ່ຽວ ສາມາດແນມເບິ່ງມາ ມາເບິ່ງພູເຂົາທາງຝັ່ງປະເທດລາວໄດ້. ແນ່ ໃກ້ໆນີ້ກໍຈະແມ່ນຕຳບົນໄຊບູລີ ພີ່ນ້ອງເນາະ. ເປັນຕຳບົນໄຊບູລີ. ນີ້ ອັນນີ້ເປັນປາກນ້ຳສີສົງຄາມບໍ່ ໂຕນີ້ເນາະ. ປາກນ້ຳບ້ານຕານໄຊບູລີແຫຼະພີ່ນ້ອງ. ນີ້ຟາກພີ້ຈະເປັນບ້ານຕານເນາະ ຟາກນີ້ຈະເປັນໄຊບູລີ. ນີ້ຈະເປັນເຂດນີ້ຈະມີງານບຸນປະເພນີ ງານບຸນບັ້ງໄຟຢູ່ຕົ້ນກົກສຳສານີ້ເປັນປະຈຳ. ເຂົາເຈົ້າຈັດຂຶ້ນເປັນປະຈຳທຸກໆປີ ລະຫວ່າງປະມານເດືອນ 5 ພີ່ນ້ອງເອີຍ ເດືອນ 5 ຂອງທຸກໆປີນີ້ຈະມີສາລາເນາະ. ແນມເຂົ້າໄປຈະເຫັນວັດນີ້ ອັນນີ້ແມ່ນຝັ່ງປະເທດໄທ. ຜູ້ຄົນສອງຟາກຝັ່ງນີ້ແຫຼະ ກໍຈະອາໄສການຫາຢູ່ຫາກິນນີ້ລະ ຫາປູຫາປານີ້ແຫຼະເປັນຫຼັກນີ້ພີ່ນ້ອງ. ນີ້ກຳລັງໄລ່ຕີມອງໄລ່ປາ ກວດປາຕາມທຳມະຊາດເນາະ ໂດຍສະເພາະທາງຝັ່ງລາວເຮົາ ເພາະວ່າຫາດມັນຕົກຢູ່ທາງຝັ່ງລາວເດ້. ກໍເປັນຊາວບ້ານຫາດໃຫຍ່ນີ້ແຫຼະ ກໍຄືບ້ານບ່າວຕຸກເອງເນາະ. ນີ້ຄືຮູບພາບບັນຍາກາດວັດໄຊຍະລາມເນາະ ບ້ານຫາດໃຫຍ່ພີ່ນ້ອງ. ເພິ່ນຈະປູຄອນກຣີດມາໄດ້ ເປັນເສັ້ນທາງຊອຍພີ່ນ້ອງເອີຍ. ນີ້ ດຽວຈະພາທ່ານຜູ້ຊົມຍ່າງເບິ່ງເນາະ ບັນຍາກາດ. ກໍບໍ່ໄດ້ຄິດດອກວ່າຊິມາຖ່າຍຮູບ ຫຼືວ່າຄລິບວິດີໂອໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ ແຕ່ວ່າໄດ້ເດີນທາງມາເລີຍ. ບາງຄົນກໍຢາກກັບມາຢ້ຽມຢາມບ້ານເຮືອນ ຫຼືວ່າຢ້ຽມຢາມບ້ານເກີດພີ່ນ້ອງເອີຍ. ອັນນີ້ເປັນວັດບ້ານຫາດໃຫຍ່ໄຊຍະລາມ ກໍອາດຈະເກົ່າແກ່ຫຼາຍເນາະ ເນື່ອງຈາກວ່າເພິ່ນກໍສ້າງໄດ້ຫຼາຍຟ້າຫຼາຍປີແລ້ວ ກໍຖືກແດດແດ່ ຖືກຝົນແດ່ ກໍເລີຍເຮັດໃຫ້ຮູບພາບບັນຍາກາດໂດຍລວມຂອງພາຍໃນວັດນີ້ ສີກໍເລີ່ມເຈືອຈາງ ມີຂີ້ເຖົ່າຕິດໄປນຳເນາະພີ່ນ້ອງເນາະ. ນີ້ ອັນນີ້ເປັນອາລາມ ນີ້ເປັນຫໍແຈກໃຫຍ່ເນາະ ມີພະຍານາກຫົກໂຕໄດ໋ ທາງດ້ານອາລາມນີ້. ແລະ ໂຕນີ້ກໍຈະເປັນຫໍສ່ຽງຊີນີ້ເນາະ. ທາງດ້ານນີ້ກໍຈະເປັນສິມພີ່ນ້ອງ ທາງດ້ານໜ້າຂອງເບົາຕຸກກໍຈະເປັນສິມ ເຊິ່ງເພິ່ນສ້າງເສັດໄດ້ຫຼາຍຟ້າຫຼາຍປີແລ້ວ. ທາງດ້ານໃນກໍຈະມີກຸຕິ ແລ້ວກໍມີຫໍກອງນີ້ເນາະ. ອັນນີ້ຈະເປັນຫໍກອງພີ່ນ້ອງ ນີ້ຫໍກອງ. ນີ້ຄືຮູບພາບບັນຍາກາດຂອງວັດໂດຍລວມໆເນາະ ທີ່ເບົາຕຸກໄດ້ນຳພາທ່ານຜູ້ຊົມມາເກັບເອົາຮູບພາບບັນຍາກາດຂອງວັດບ້ານຫາດໃຫຍ່ໄຊຍະລາມ. ນີ້ແຫຼະເປັນວັດເກົ່າແກ່ທຳອິດເລີຍ ກໍຕັ້ງຢູ່ນີ້ເລີຍເນາະ. ໃນປັດຈຸບັນນີ້ກໍເພິ່ນກໍໄດ້ບູລະນະຮັກສາໃນເຂດ ໃນບໍລິເວນອ້ອມຮອບຂອງວັດ ທີ່ອ້ອມຮອບດ້ວຍກຳແພງນີ້ ກໍຈະມີ ເພິ່ນຈະປູຄອນກຣີດໝົດເລີຍ ກໍດ້ວຍນ້ຳພັກນ້ຳແຮງ ແລ້ວກໍເຫື່ອແຮງສັດທາຈາກຊາວບ້ານ ຫຼືວ່າການຮ່ວມໄມ້ຮ່ວມມືຂອງຊາວບ້ານຫາດໃຫຍ່ ເມືອງຫີນບູນ ແລ້ວກໍແຂວງຄຳມ່ວນນີ້ ແລ້ວກໍໜ້າຈະມີທັງພາຍນອກນຳ ກໍຄືໜ້າຈະເປັນມີສັດທາອີ່ຫຍັງຕ່າງໆເນາະ ທີ່ມາຊ່ວຍບຳລຸງ ຫຼືວ່າອະນຸລັກຮັກສາອະນຸສອນສະຖານເນາະ ຫຼືວ່າເປັນບ່ອນດຶງດູດຈິດໃຈຂອງຊາວພຸດ ໂດຍສະເພາະຊາວບ້ານຫາດໃຫຍ່ເຮົາເນາະພີ່ນ້ອງ. ຍ່າງອອກມາທາງດ້ານນອກຂອງວັດນີ້ ກໍຈະມີຊອຍ ຊື່ໄປເລີຍ ກໍຈະເປັນຊອຍຕິດກັບນ້ຳຂອງພີ່ນ້ອງເອີຍເນາະ ຕິດກັບນ້ຳຂອງເລີຍ ຕິດກັບປະເທດໄທ ຊອຍໂຕນີ້ເນາະ. ແຕ່ວ່າຖ້າໄປຊອຍນີ້ ກໍຈະເປັນທາງປູຄອນກຣີດຈົນສຸດພຸ້ນແຫຼະ ສຸດບ້ານໄປພຸ້ນເລີຍພີ່ນ້ອງເອີຍ ສຸດບ້ານ. ແລ້ວກໍຈະມີທາງຊອຍອີກເດ້ເນາະ ຫຼາຍໆຊອຍໄປພຸ້ນແຫຼະ. ຖືວ່າບ້ານຫາດເຮົານີ້ກໍຖືວ່າຈະເລີນຫຼາຍເຕີບເນາະ. ມາທາງດ້ານນີ້ກໍຈະມີຊອຍ ເປັນຊອຍສະເພາະແຍກເຂົ້າວັດ ກໍຈະມີປູຄອນກຣີດໝົດເລີຍພີ່ນ້ອງເອີຍ. ນີ້ເນາະ ເປັນທາງປູຄອນກຣີດ ເຊິ່ງເປັນການຮ່ວມໄມ້ຮ່ວມມືຂອງຊາວບ້ານຫາດໃຫຍ່ ເມືອງຫີນບູນ ແຂວງຄຳມ່ວນ ໄດ້ພາກັນອອກເຫື່ອເທແຮງເກັບເງິນເນາະ ປັດຈຸປັດໄຈ ແລ້ວກໍມາສ້າງສະພານ ສ້າງອັນທາງຄອນກຣີດແຫ່ງນີ້ຂຶ້ນມາພີ່ນ້ອງ. ໄປ ບັນຍາກາດຈັ່ງຊີ້ ດຽວບ່າວຕຸກກະຊິພາທ່ານຜູ້ຊົມເລາະເບິ່ງໝູ່ບ້ານເນາະ ບ້ານຫາດໃຫຍ່ ບ້ານເກີດຂອງບ່າວຕຸກເອງ ເຊິ່ງວ່າບ່າວຕຸກກະໄດ້ມີໂອກາດເດີນທາງມາຢ້ຽມຢາມຖາມຂ່າວ ຫຼືວ່າກະເລີຍໄດ້ເກັບເອົາຮູບພາບບັນຍາກາດເນາະ ຂອງໝູ່ບ້ານໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ນີ້ເປັນທາງຄອນກຣີດໝົດເລີຍໄດ໋. ມາແຕ່ກະເລີບໍ່? ນີ້ເປັນທາງຄອນກຣີດໝົດແລ້ວພີ່ນ້ອງ. ນີ້ເຮືອນຊານກໍຖືວ່າຖີ່ເຂົ້າຖີ່ເຂົ້າເນາະພີ່ນ້ອງເນາະ ເນື່ອງຈາກວ່າປະຊາກອນກໍເລີ່ມຫຼາຍ ເລີ່ມຫຼາຍ ແລ້ວກໍຈະມີເຮືອນຊານຫຼາຍຂຶ້ນ ເນື່ອງຈາກວ່າໃຜກໍເອົາລູກເອົາເມຍ ສ້າງຄອບສ້າງຄົວຫັ້ນນະ. ດຽວຈະພາທ່ານຜູ້ຊົມໄປໃຫ້ສຸດພຸ້ນເນາະ ໄປສຸດແລ້ວເຮົາຈຶ່ງອອກຊອຍໃກ້ໆນີ້ແຫຼະ. ດຽວເລາະຊອຍແຄມຂອງກັນຈັກໜ້ອຍ. ໂຕນີ້ກໍຖືວ່າເປັນຊອຍຕັນ ໄປຊື່ນີ້ຕັນເນາະ ແຕ່ຖ້າໄປຂ້າງນີ້ກໍອອກທາງດິນແດງ ຫຼືວ່າທາງໃຫຍ່ເນາະ. ດຽວຈະພາທ່ານຜູ້ຊົມມາຊອຍນີ້. ຊອຍນີ້ເປັນຊອຍມາໃສ່ນ້ຳຂອງພີ່ນ້ອງເອີຍ. ນີ້ກໍເພິ່ນກໍຈະເຮັດກັນເຈື່ອນ ແຕ່ວ່າ ເຂົາເຈົ້າກໍປູກຕົ້ນໄມ້ໃສ່ຕາຝັ່ງກັນເຈື່ອນນີ້ໝົດເລີຍເນາະ. ນີ້ເພິ່ນເຮັດກັນເຈື່ອນຮຽບຮ້ອຍ. ບັນຍາກາດຫາດຊາຍພີ່ນ້ອງເອີຍ ສົມຊື່ບ້ານຫາດໃຫຍ່ເດ້. ນີ້ ພາບບັນຍາກາດໂດຍລວມກໍຊິປະມານນີ້ເນາະ. ບ້ານມັນກວ້າງ ບ້ານມັນໃຫຍ່ ກໍເລີຍບໍ່ໄດ້ມີໂອກາດຍ່າງເລາະຖ່າຍບັນຍາກາດ ມີແຕ່ຈະເກັບເອົາພາບບັນຍາກາດຂີ່ລົດຖ່າຍເອົາພີ່ນ້ອງ. ແຕ່ເຮົາ ໄລຍະທາງແຕ່ເຮົາຍ່າງແຕ່ຕາຝັ່ງນີ້ອອກໄປເນາະ ຫຼືວ່າແຕ່ບ້ານນີ້ອອກໄປຫາຫາດ ກໍໜ້າຈະປະມານຫຼັກປາຍພຸ້ນແຫຼະພີ່ນ້ອງເອີຍ ເພື່ອຊິຮອດຝັ່ງນັ້ນ ຫຼືວ່າຮອດນ້ຳຂອງເນາະ ເຊິ່ງເປັນບ່ອນທຳມາຫາກິນຂອງຊາວບ້ານໃນລະແວກນີ້ແຫຼະເນາະ. ບໍ່ວ່າແຕ່ບ້ານຫາດ ບ້ານໃດກໍຄືກັນພີ່ນ້ອງເອີຍ. ນີ້ ອັນນີ້ຄືຮູບພາບບັນຍາກາດຍາມແລງທີ່ນຳຮູບພາບມາເກັບມາຝາກມາຕ້ອນພໍ່ແມ່ພີ່ນ້ອງ. ຫຼາຍຜູ້ຫຼາຍຄົນອາດຈະບໍ່ເຄີຍໄດ້ມາສຳຜັດບັນຍາກາດ. ເກັບບັນຍາກາດກ່ອນ. ເອົາ ດຽວຈະພາອອກຊອຍທາງໃຫຍ່ເດ້ບັດນີ້ເນາະ. ເຮົາມານີ້ເຮົາບໍ່ໄດ້ສຳພາດຊາວບ້ານເລີຍ ມີແຕ່ເກັບເອົາບັນຍາກາດລວມໆເລີຍ. ອ້າວ ເອົາລູກແລ້ວນັ້ນ. ໄປ ໂອ້ ທາງນີ້ຍັງຄືເກົ່າຢູ່ພີ່ນ້ອງ. ຍັງລ້ຽງງົວລ້ຽງຫຍັງຢູ່ໃດ໋. ບ້ານໃຫຍ່ຢູ່ ແຕ່ວ່າວິຖີຊີວິດເພິ່ນຍັງຄືເກົ່ານີ້ເນາະ. ຍັງແບບເກົ່ານີ້ ມີຂີ້ງົວຂາຍອີກພີ່ນ້ອງ ລ້ຽງງົວ ແລ້ວກໍຂາຍຂີ້ງົວພ້ອມເນາະ. ສະບາຍດີ. ໂອ້ ທີມງານນີ້ເນາະ ໂພນ ອັນນີ້ທີມງານໄທບ້ານ ອັນນີ້ທີມງານຜູ້ບ່າວໄທບ້ານພີ່ນ້ອງ. ເອົາແລ້ວ ຜູ້ຕີລູກຕີຫຼານກໍມີມື້ນີ້. ໂອ້ຍ ເຢັດເດີຫຳເດີ ເຍີກ່ອນໄດ໋. ນີ້ມີທາງຊອຍພີ່ນ້ອງເອີຍ. ອັນນີ້ກໍອີກຊອຍໜຶ່ງເນາະ. ນີ້ລະ ເກັບເອົາບັນຍາກາດ ມີຊອກມີຊອຍນີ້. ໂອ້ ມີເຮືອນຫຼັງໃຫຍ່ຢູ່ເດ້ພີ່ນ້ອງເອີຍ. ແຕ່ວ່າບິດທາງຊອຍອອກມານີ້ ກໍຈະເປັນທາງດິນແດງພີ່ນ້ອງ. ດິນແດງປະມານນີ້ ລົງໄປນີ້ເລີຍເນາະ. ນັບຕັ້ງແຕ່ບ້ານຫາດໃຫຍ່ລົງໄປຫາປາກນ້ຳ ກໍໜ້າຈະປະມານຮອດ 10 ກິໂລແມັດໄດ້ພີ່ນ້ອງເອີຍ. ແຕ່ຈະເປັນທາງນີ້ລະ ທາງດິນແດງເນາະ. ກະທາງກະຄ່ອນຂ້າງຈະດັ່ງທີ່ເຫັນໃນຄລິບນີ້ແຫຼະພີ່ນ້ອງເອີຍ ເປັນທາງດິນແດງເນາະ. ນີ້ກະສຸດຢູ່ປະມານນັ້ນແຫຼະ ປະມານລົດຊິແລ່ນເຂົ້າມາແລ້ວກະສຸດບ້ານຫາດໃຫຍ່ແລ້ວເນາະ. ທາງນີ້ອອກໄປກໍຈະເປັນທົ່ງໄຮ່ທົ່ງນາຂອງຊາວບ້ານເນາະ. ຖ້າວ່າມາທາງນີ້ເນາະ ກໍຈະກັບເຂົ້າສູ່ໝູ່ບ້ານຄືເກົ່າ ແຕ່ເປັນທາງໃຫຍ່ ຂຶ້ນໄປເທິງສຸດພຸ້ນຈະເປັນແຄມຂອງເດ້ພີ່ນ້ອງເອີຍ ບາດນີ້ນະເນາະ. ນີ້ແຫຼະບັນຍາກາດບ້ານຫາດ ບ້ານຫາດໃຫຍ່ກໍຊິປະມານນີ້ເນາະພີ່ນ້ອງເນາະ. ບັນຍາກາດໂດຍລວມຂອງໝູ່ບ້ານ ມີລົດຢູ່ເດ້ເນາະ ລົດໃຫຍ່ ຍານພາຫະນະ. ທາງນີ້ເປັນທາງຊອຍພີ່ນ້ອງເອີຍ. ສະບາຍດີ. ອັນນີ້ທາງຊອຍອອກສອງຫ້ອງ ອັນນີ້ເນາະ ອອກສອງຫ້ອງປະມານ 13 ກິໂລແມັດ. ນີ້ ອັນນີ້ຂຶ້ນເໜືອເດ້ ມື້ນີ້ໄດ໋ ເຮົາຊິຂີ່ເລາະ ລົດເລາະຂຶ້ນເໜືອກ່ອນ. ມີຊາເລັງອີກວະນີ້. ນີ້ ອັນນີ້ເປັນໂຮງໝໍນ້ອຍພີ່ນ້ອງ ໂຮງໝໍນ້ອຍບ້ານຫາດໃຫຍ່ພີ່ນ້ອງ ຫຼືວ່າສຸກສາລານີ້ແຫຼະ. ບ່ອນແພດໝໍເພິ່ນປະຈຳການ. ຊ່ວງຕື່ນເຊົ້າກໍໜ້າຈະມີຮ້ານຂາຍເຄື່ອງເນາະ ໃນບັນຍາກາດຍາມເຊົ້າ. ທາງດິນແດງ ອັນນີ້ກໍຈະເປັນກຸ່ມບ້ານ ຫຼືວ່າຕຳຫຼວດກຸ່ມເນາະ ກໍຈະຢູ່ບ່ອນນີ້. ມີຮ້ານເຝີ ຮ້ານເຂົ້າປຽກກໍມີ. ເລາະຂຶ້ນເໜືອກ່ອນບັດນີ້ເນາະ ເລາະຂຶ້ນທາງເໜືອໆອີກໜ້ອຍໜຶ່ງ. ເອົາມາໂປຣໂມດໃຫ້ກ່ອນ. ອັນນີ້ເປັນຂອງຍາດຕິພີ່ນ້ອງຂອງບ່າວຕຸກນີ້ແຫຼະເນາະ. ໃຜມາທ່ຽວທາງເໜືອ ທາງແຄມຂອງພີ້ ກໍສາມາດມາພັກມາເຊົາໄດ້ເນາະ. ນີ້ເຮືອນພັກນ້ອງກຸກກິກເນາະ. ເຮືອນພັກນ້ອງກຸກກິກນີ້ ສາມາດມາພັກມາເຊົາໄດ້. ນີ້ແຫຼະ ກໍ່ກຳແພງນີ້ແຫຼະພີ່ນ້ອງ. ນີ້ກໍ່ກຳແພງສີໄຄເນາະ. ສີໄຄກໍບໍ່ທົ່ວສຳລັບນີ້ ກໍປະມານນີ້ ມີຫຼາຍຫ້ອງເຕີບ ມີຢູ່ສອງຕຶກ ມີຢູ່ທາງຟາກນີ້ ແລ້ວກໍຟາກພຸ້ນ ທາງຫຼັງເປັນຫ້ອງ ທາງຫຼັງເປັນເຮືອນເນາະ ສາມາດມາຕິດຕໍ່ຢູ່ເຮືອນນີ້ ຫຼືວ່າເຄົາເຕີນີ້ໄດ້. ຂຶ້ນໄປທາງເໜືອນີ້ກໍຈະເປັນບ້ານຫົວຫາດເນາະ ເລີຍອັນບ້ານຫາດໃຫຍ່ໄປກໍຂຶ້ນທາງເໜືອໆໄປນີ້ພີ່ນ້ອງເນາະ ກໍຈະເປັນບ້ານຫົວຫາດເນາະ ແລ້ວກໍເປັນບ້ານໃໝ່ສີວິໄລ ບ້ານກະວະໃຕ້ ກະວະເໜືອເນາະ ແລ້ວກໍບ້ານຫ້ວຍຂຽວ ດອນລັບ ແລ້ວກໍບ້ານປຸ້ງ ບ້ານພົງ ບ້ານແມງ ຂຶ້ນໄປຈົນສຸດພຸ້ນເລີຍ ຈົນຮອດບຸ້ງກວາງ ອອກໃສ່ປາກກະດິງເນາະ ແຂວງບໍລິຄຳໄຊເລີຍໄດ໋ພີ່ນ້ອງເອີຍ. ເສັ້ນນີ້ໄດ໋ ສາມາດອອກໄປໄດ້ ແຕ່ວ່າຈະເປັນທາງດິນແດງດັ່ງທີ່ເຫັນນີ້ແຫຼະພີ່ນ້ອງເນາະ. ອັນນີ້ກໍຈະເປັນບ່ອນເຂດແດນ ຫຼືວ່າສຸດບ້ານຫາດໃຫຍ່ແລ້ວພີ່ນ້ອງເນາະ ທີ່ບ່າວຕຸກໄດ້ນຳຮູບພາບມາຝາກມາຕ້ອນພີ່ນ້ອງ. ອ້າວ ພາບກັບມາທາງນີ້ກໍຈະເປັນບ້ານບ່າວຕຸກເອງນີ້ເນາະ. ນີ້ກໍຈະມີບັນຍາກາດທາງດິນແດງຄືເກົ່າພີ່ນ້ອງເອີຍ. ມີຜູ້ຄົນກຳລັງຂີ່ລົດເນາະ ມີສັດ ມີຜູ້ຄົນຂີ່ລົດຈັກອີ່ຫຍັງຕ່າງໆເນາະ. ອັນນີ້ເຮົາກໍຈະໄດ້ເຫັນບັນຍາກາດ. ໂອ້ ພາເດເລີຍບໍ? ໂອ້ ທາງໃນພຸ້ນພີ່ນ້ອງ ກຳລັງເກັບຜັກເດ້ເນາະ. ນີ້ ອັນນີ້ກໍເຮືອນຍາດຕິພີ່ນ້ອງໝົດແຫຼະພີ່ນ້ອງນີ້. ນີ້ ອັນນີ້ໄດ໋ພີ່ນ້ອງເອີຍ ບັນຍາກາດບ້ານຫາດໃຫຍ່ໄດ໋. ມີໄຟຟ້າ ມີໂທລະຄົກໂທລະໂຄ່ງ ສັນຍານ ຫຼືວ່າຄົບຊຸດເນາະ. ເຮືອນຢູ່ທັງສອງຟາກທາງ. ນຳຮູບພາບບັນຍາກາດມາຝາກມາຕ້ອນພໍ່ແມ່ພີ່ນ້ອງໄດ້ຕິດຕາມຮັບຊົມວ່າ ບາງຄົນອາດຈະໄກບ້ານໄກເມືອງເນາະ ອາດຈະບໍ່ໄດ້ມີເວລາມີໂອກາດເດີນທາງກັບມາຢ້ຽມຢາມຖາມຂ່າວຊາວບ້ານ. ກະນີ້ແຫຼະ ສາມາດເບິ່ງໃນຄລິບໄດ້ພີ່ນ້ອງເອີຍ. ຮ້ານຄ້າກະຍັງຄືເກົ່າເນາະ. ນີ້ແຫຼະເປັນຈຸດສາມແຍກພີ່ນ້ອງນີ້ ຈຸດນີ້ເປັນຈຸດສາມແຍກ ກໍຄືເຂົ້າມາຕັ້ງແຕ່ທາງເວ້ບ້ານແຄມເຂົ້າມານີ້ເນາະ ກໍຈະມາຕຳຢູ່ນີ້ແຫຼະ ຈຸດສາມແຍກນີ້ປະມານ 13 ກິໂລແມັດ ຈະເຂົ້າມາຮອດບ້ານຫາດໃຫຍ່ເຮົາເລີຍເນາະ. ເປັນທາງດິນແດງເຂົ້າມາເລີຍໄດ໋ນີ້ນະ. ນີ້ ທາງນີ້ກໍຈະເປັນໂຮງຮຽນປະຖົມສົມບູນເນາະ ເປັນໂຮງຮຽນປະຖົມສົມບູນ ມີ ປ.1 ຮອດ ປ.5 ທາງນີ້ເນາະ. ນີ້ກໍຈະມີເຮືອນນີ້ໄດ໋ ຢູ່ທົ່ງໄຮ່ທົ່ງນານີ້ເນາະ. ອັນນີ້ຫົວໜ້າເດັກແນວນີ້ເນາະ ຜູ້ບ່າວໄທບ້ານ ໄອ້ໂອກ. ອັນນີ້ຈະເປັນໂຮງຮຽນທີ່ບ່າວຕຸກເຄີຍຮຽນເດ້ນີ້ເນາະ ເປັນໂຮງຮຽນ ຕອນນັ້ນຍັງເປັນມັດທະຍົມຕອນຕົ້ນ ຕອນນີ້ເປັນມັດທະຍົມຕອນປາຍພີ່ນ້ອງເນາະ ຫຼືວ່າມັດທະຍົມສົມບູນບ້ານຫາດໃຫຍ່ນີ້ ເປັນປ້າຍທາງເຂົ້າ. ແລ້ວກໍມີຢູ່ສອງຫຼັງ ບ່ອນຫຼັງນັ້ນ ແລ້ວກໍຫຼັງນີ້ ນີ້ມີກົກມະຂາມເປັນເອກະລັກ. ນີ້ ມີເດັກນ້ອຍເນາະ ເດັກນ້ອຍກຳລັງເຕະບານໄດ໋ນີ້ນະ ນີ້ ກຳລັງພາກັນ. ອັນນີ້ເປັນກິດຈະກຳຍາມແລງໆຂອງໄວລຸ້ນ ພາກັນເຕະບານພີ່ນ້ອງເອີຍ. ບັນຍາກາດເນາະ ກໍເປັນບ່ອນໜຶ່ງ ເດີ່ນໂຮງຮຽນນີ້ກໍຈະເປັນຈຸດສູນລວມໃຫ້ເຍົາວະຊົນຄົນລຸ້ນໃໝ່ ກໍຄືນ້ອງໆນັກຮຽນນີ້ໄດ້ອອກກຳລັງກາຍເນາະ ເພື່ອສຸຂະພາບຂອງເຂົາເຈົ້າເອງ ຫຼືວ່າເປັນກິລາຕ້ານໄພຢາເສບຕິດ ກໍວ່າກັນໄປເນາະ. ນີ້ແຫຼະບັນຍາກາດໂດຍອ້ອມຮອບຂອງບັນຍາກາດໂຮງຮຽນມັດທະຍົມສົມບູນ ພີ່ນ້ອງ. ນີ້ແຫຼະ ທາງດ້ານຫຼັງນີ້ກໍຄືໂຮງຮຽນປະຖົມສົມບູນ ບ້ານຫາດໃຫຍ່ ເມືອງຫີນບູນ ແຂວງຄຳມ່ວນເນາະ ທີ່ບ່າວຕຸກໄດ້ມີໂອກາດໄດ້ຖ່າຍເກັບເອົາໄວ້ໃຫ້ທ່ານຜູ້ຊົມ ແລ້ວກະເພື່ອໃນອະນາຄົດເບື້ອງໜ້າ ອາດຈະ ໂຮງຮຽນຫຼັງນີ້ອາດຈະງາມຂຶ້ນກວ່ານີ້ ຫຼືວ່າກຳແພງນີ້ອາດຈະໄດ້ບູລະນະຮັກສາໃຫ້ມັນງາມກວ່ານີ້ ທາສີ ສີສັນອີ່ຫຍັງຕ່າງໆເນາະ ກະອາດຈະເປັນໄປໄດ້ພີ່ນ້ອງເອີຍ. ເຂົ້າໄປໃນນີ້ກໍຈະແມ່ນບ້ານ ໃນບ້ານແລ້ວນີ້ເນາະ ແຕ່ທາງຝັ່ງນີ້ກໍຈະເປັນຊອຍເຂົ້າເຮືອນບ່າວຕຸກເອງທາງນີ້ເນາະ ທາງຊອຍເຂົ້າໄປກໍຈະຕຳກັບເຮືອນບ່າວຕຸກເລີຍ. ແລະ ອັນນີ້ກໍເປັນໂຮງຮຽນມັດທະຍົມສົມບູນເນາະ ບ້ານຫາດໃຫຍ່ ພີ່ນ້ອງເອີຍ. ນີ້ ບັນຍາກາດຍາມນີ້ພີ່ນ້ອງ ຜູ້ນ້ອງນຸ່ງນັກຮຽນ ຫຼານນ້ອຍເພິ່ນເນາະ ກໍຍັງມີ ນຸ່ງເສື້ອຂາວຢູ່ ຫຼືວ່າອັນນີ້ລຸ້ນນີ້ແມ່ນໄປໄລ່ງົວໄດ້ນີ້ໄດ໋ ໄປໄລ່ງົວ ແຕ່ວ່າຈະຂີ່ລົດຈັກແລ້ວບໍ່ຄືສະໄໝພໍ່ຕຸກ. ແຕ່ຜູ້ຊາຍກັບຜູ້ຍິງນັ້ນກໍຄືແມ່ເຖົ້າກັບພໍ່ເຖົ້າຂອງບ່າວຕຸກ ເຊິ່ງວ່າຜູ້ທີ່ນັ່ງຟັນມັນນັ້ນກໍຄືແມ່ເຖົ້າແລ້ ເພິ່ນເປັນນ້ອງຂອງພໍ່ເຖົ້າເນາະ ຫຼືວ່າເຮົາກໍຈະເອີ້ນວ່າແມ່ເຖົ້ານັ້ນລະ ເປັນແມ່ເຖົ້າ. ນີ້ ອັນນີ້ກໍເປັນຜົວຂອງເພິ່ນ ກຳລັງແມ່ນມະຂາມຢູ່. ອັນນີ້ຄືວິຖີຊີວິດພີ່ນ້ອງເອີຍ.